ພໍ່ເຖົ້າ ບໍ່ເຫັນຮຸ່ງ. ອັນແຂນເຈົ້າຂາດນີ້ ສາເຫດເປັນຫຍັງ? ໄປເຮັດຕີຫັ້ນແຫຼະ ຕີພູກະແຕ. ໄປຕີສັດຕູ ເບິ່ງເຫັນກະຕີ ພູກະແຕກະຕີ ພູກະແຕກະຕີ. ຕີສັດຕູບໍ່? ເອົາສັດຕູແລ້ວ. ກັນແລ້ວ. ແລ້ວນີ້ຖືກຫຍັງນີ້? ຖືກປືນບໍ່ ຫຼືຖືກລະເບີດ? ປືນ. ຖືກປືນເນາະ. ຕັດເລີຍ ຖືກນີ້ເລີຍ. ອໍ ຊິໄປຕໍ່ບໍ່ໄດ້ລະຮະ. ນັ້ນແຫຼະ. ແລ້ວບັດນີ້ເຈົ້າຢູ່ກອງພັນ ກອງພັນ 18 ກອງພັນ 18. ເຈົ້າຍັງບໍ່ທັນໄດ້ຮັບການຊ່ວຍເຫຼືອຈາກພາກ ຍັງ ລັດເພິ່ນບໍ່? ບໍ່ ຍັງບໍ່ທັນຮັບ. ອໍ ບໍ່ທັນໄດ້ຫຍັງ. ມີໃບຢັ້ງຢືນການເປັນທະຫານ ຜ່ານທະຫານບໍ່? ມີບໍ່? ບໍ່ມີແລ້ວ ອັນນັ້ນບໍ່ມີ ຍັງໄປຫາກອງພັນຢູ່ນີ້. ໄປຫາຢັ້ງຢືນກັນ ໄປກອງພັນວ່າ ໄດ້ແລ້ວ ຊິເຊັນເມືອງ. ແຕ່ລະມື້ນີ້ເຈົ້າມາແຕ່ເຊໂປນບໍ່? ມາແຕ່ເຊໂປນນີ້ເດ້. ມາຈຸດປະສົງມາແບບໃດ? ມາຢັ້ງຢືນ ຄັນວ່າໄດ້ຢູ່ ເອົາເຂົ້າກອງພັນ ກອງພັນວ່າ ຄັນໄດ້ແລ້ວ ຊິຢັ້ງຢືນກອງພັນ ຊິໄປເມືອງ. ເມືອງມາເຊັນ ເມືອງເຊັນນັ້ນ ມາແຂວງແນວນັ້ນ. ແລ້ວບັດນີ້ການໃຊ້ຊີວິດປະຈຳວັນເດ້ ເປັນແນວໃດ? ແຕ່ຜ່ານມານີ້ ໃຜເປັນຜູ້ເຮັດຫວາ? ເຈົ້າມີລູກມີເມຍບໍ່? ມີແລ້ວ. ມີລູກມີເມຍແລ້ວ ເຈົ້າ ຫຼານ ຫຼານຫຼາຍ ຫຼານບໍ່ໄດ້ເຮັດຫຍັງ. ບໍ່ໄດ້ເຮັດຫຍັງເນາະ. ຢູ່ບ້ານນອກ. ທຸກຍາກ. ແລ້ວບັດນີ້ຫັ້ນ ຢາກຮຽກຮ້ອງແນວໃດ ຜ່ານອັນນ່າ ທາງຂັ້ນເທິງເພິ່ນ? ຮຽກຮ້ອງບໍ່?